ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການພິເສດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເຊິ່ງກອງປະຊຸມຄັ້ງນີ້ໄດ້ດຳເນີນແຕ່ວັນທີ 23 ຫາ 27 ມີນາ 2026. ສຳລັບລາຍການພິເສດໃນມື້ນີ້ຈະນຳພາບັນດາທ່ານໄປຊົມບັນຍາກາດພິທີໄຂກອງປະຊຸມຢ່າງເປັນທາງການ ໂດຍການກ່າວສຸນທອນພົດຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດຊຸດທີ 9. ເຊີນບັນດາທ່ານຕິດຕາມຮັບຊົມ. ມື້ນີ້ ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ໄຂຂຶ້ນຢ່າງເປັນທາງການ ໃນບັນຍາກາດທີ່ທົ່ວພັກ, ທົ່ວກອງທັບ, ທົ່ວປວງຊົນລາວທັງຊາດ ພວມສຸມໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໂຄງການການເມືອງສະບັບທີ 3 ຂອງພັກ ເຂົ້າໃນຂົງເຂດວຽກງານ ແລະ ມີຄວາມເບີກບານມ່ວນຊື່ນຕໍ່ຜົນສຳເລັດຂອງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ໄດ້ຈັດຂຶ້ນໃນວັນທີ 22 ກຸມພາ 2026 ຜ່ານມານີ້. ໃນໂອກາດທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງໃນມື້ນີ້, ກອງປະຊຸມສະແດງຄວາມປີຕິຊົມຊື່ນ ແລະ ຊົມເຊີຍຕໍ່ບັນດາທ່ານທີ່ໄດ້ຮັບຄວາມໄວ້ເນື້ອວາງໃຈ, ຄວາມເຊື່ອໝັ້ນຈາກປະຊາຊົນຜູ້ມີສິດເລືອກຕັ້ງໃນຂອບເຂດທົ່ວປະເທດ ທີ່ໄດ້ເລືອກເອົາບັນດາທ່ານເປັນສະມາຊິກສະພາແຫ່ງຊາດຊຸດທີ 10 ຊຶ່ງໄດ້ເຂົ້າຮ່ວມກອງປະຊຸມຄັ້ງນີ້ຢ່າງພ້ອມພຽງຮຽງໜ້າ. ຂໍຊົມເຊີຍ. ກອງປະຊຸມຂໍສະແດງຄວາມຊົມເຊີຍມາຍັງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໃຫ້ກຽດເຂົ້າຮ່ວມກອງປະຊຸມຄັ້ງນີ້ຢ່າງສຸດອົກສຸດໃຈ. ກອງປະຊຸມຂໍສະແດງຄວາມຄຳນັບຊົມເຊີຍບັນດາທ່ານຜູ້ນຳຂັ້ນສູງຂອງພັກແລະລັດ, ບັນດາທ່ານອະດີດການນຳຂັ້ນສູງ, ພະນັກງານປະຕິວັດອາວຸໂສ, ຜູ້ຊົງຄຸນວຸດທິ, ອະດີດຄະນະປະຈຳສະພາແຫ່ງຊາດຊຸດທີ 9, ບັນດາທ່ານທີ່ຕາງໜ້າອົງການຈັດຕັ້ງຂອງພັກ, ຂອງລັດ, ສູນກາງແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດ, ອົງການຈັດຕັ້ງມະຫາຊົນ, ບັນດາທ່ານທູດຕານຸທູດຕ່າງປະເທດ ແລະ ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ບັນດາທ່ານນັກທຸລະກິດ ກໍໄດ້ໃຫ້ກຽດເຂົ້າຮ່ວມກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຂໍຊົມເຊີຍ. ບັນດາທ່ານທີ່ນັບຖືຮັກແພງທັງຫຼາຍ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນທີ 22 ກຸມພາ 2026 ທີ່ຜ່ານມານັ້ນ ໄດ້ດຳເນີນໂດຍບັນຍາກາດຟົດຟື້ນ ແລະ ໄດ້ຮັບຄວາມສຳເລັດຢ່າງຈົບງາມທຸກປະການ. ເລືອກຕັ້ງໄດ້ສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນ 175 ທ່ານ, ຍິງ 52 ທ່ານ, ເທົ່າກັບ 29.71% ຂອງຈຳນວນສະມາຊິກສະພາແຫ່ງຊາດທັງໝົດ. ຜົນສຳເລັດການເລືອກຕັ້ງຄັ້ງນີ້ໄດ້ສະແດງເຖິງຄວາມຮັບຜິດຊອບສູງຂອງການຈັດຕັ້ງທຸກຂັ້ນ, ສະແດງໃຫ້ເຫັນສະຕິຕື່ນຕົວທາງດ້ານການເມືອງ ແລະ ການເສີມຂະຫຍາຍສິດປະຊາທິປະໄຕໃນການປະຕິບັດສິດ ແລະ ພັນທະພື້ນຖານຂອງພົນລະເມືອງ, ສະແດງເຖິງຄວາມສາມັກຄີເປັນປຶກແຜ່ນພາຍໃຕ້ການນຳພາຂອງພັກ ແລະ ຢັ້ງຢືນເຖິງຄວາມໄວ້ວາງໃຈ, ຄວາມເຊື່ອໝັ້ນຂອງປະຊາຊົນຕໍ່ການນຳພາຂອງພັກ, ການຕິດຕາມກວດກາທີ່ເຄັ່ງຄັດຂອງສະພາແຫ່ງຊາດ ແລະ ການບໍລິຫານທີ່ດີຂອງລັດຖະບານ ກໍຄືຕໍ່ລະບອບປະຊາທິປະໄຕປະຊາຊົນຂອງພວກເຮົາ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າສະເໜີມາຍັງກອງປະຊຸມເພື່ອຈົ່ງພ້ອມກັນຊົມເຊີຍຕໍ່ຜົນສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດ ຊຸດທີ 10 ຢ່າງສຸດອົກສຸດໃຈ. ບັນດາທ່ານຜູ້ແທນ, ແຂກທີ່ມີກຽດ, ເພື່ອນມິດຮັກທຽບແພງທັງຫຼາຍ, ໄລຍະ 5 ປີທີ່ຜ່ານມາ, ພາຍໃຕ້ການນຳພາຂອງພັກ, ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດບ້ານເຮົາ ໄດ້ພ້ອມກັນຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ຊຶ່ງສາມາດຍັງໄດ້ຜົນສຳເລັດອັນສຳຄັນເປັນພື້ນຖານໃນຫຼາຍດ້ານ ເປັນຕົ້ນ ສະຖຽນລະພາບທາງດ້ານການເມືອງມີຄວາມໜັກແໜ້ນ, ອຳນາດອະທິປະໄຕ ແລະ ພື້ນແຜ່ນດິນຄົບຖ້ວນຂອງປະເທດຊາດໄດ້ຮັບການປົກປັກຮັກສາໄວ້ຢ່າງໝັ້ນຄົງ, ສັງຄົມມີຄວາມສະຫງົບ ແລະ ປອດໄພ ແລະ ມີຄວາມເປັນລຽບຮ້ອຍໂດຍພື້ນຖານ, ກົງຈັກການຈັດຕັ້ງຂັ້ນສູນກາງ ແລະ ທ້ອງຖິ່ນ ໄດ້ຮັບການປັບປຸງໃຫ້ກະທັດລັດ, ໂລງລຽນ ແລະ ໄດ້ຮັບມີໝາກມີຜົນ, ແນໃສ່ຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມຂອງປະເທດເຮົາດ້ວຍກົດໝາຍໃຫ້ນັບມື້ນັບມີປະສິດທິຜົນຍິ່ງໆຂຶ້ນ. ເສດຖະກິດແຫ່ງຊາດໄດ້ຂະຫຍາຍຕົວຢ່າງຕໍ່ເນື່ອງ, ຂົງເຂດວັດທະນະທຳສັງຄົມໄດ້ຮັບການຂະຫຍາຍຕົວຢ່າງຮອບດ້ານຂຶ້ນຕື່ມ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າຮັບການປັບປຸງດີຂຶ້ນເທື່ອລະກ້າວ, ຖານະບົດບາດ ແລະ ອິດທິພົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ສືບຕໍ່ໄດ້ຮັບການຍົກສູງໃນເວທີພາກພື້ນ ແລະ ສາກົນ. ສະພາແຫ່ງຊາດ ໃນຖານະເປັນອົງການອຳນາດສູງສຸດ, ເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ ແລະ ເປັນເຈົ້າການຈັດຕັ້ງປະຕິບັດພາລະບົດບາດຂອງຕົນດ້ວຍຄວາມຮັບຜິດຊອບສູງ. ຊຶ່ງໄລຍະ 5 ປີທີ່ຜ່ານມາ, ສະພາແຫ່ງຊາດຊຸດທີ 9 ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ເຂົ້າໃນການເຄື່ອນໄຫວວຽກງານຂອງຕົນດ້ວຍຈິດໃຈຫ້າວຫັນ ແລະ ເປັນເຈົ້າການ. ເຊິ່ງເດັ່ນກວ່າໝູ່ກໍແມ່ນການປັບປຸງລັດຖະທຳມະນູນສະບັບປີ 2025 ແລະ ກົດໝາຍຈຳນວນໜຶ່ງທີ່ກ່ຽວຂ້ອງ, ໄດ້ມີການປັບປຸງກົງຈັກການຈັດຕັ້ງ ແລະ ບຸກຄະລາກອນສະພາແຫ່ງຊາດຊຸດທີ 10 ສຳເລັດໂດຍພື້ນຖານ ແລະ ເປັນເຈົ້າການປະຕິບັດບົດບາດນິຕິບັນຍັດ ແລະ ການຕົກລົງບັນຫາສຳຄັນຂອງຊາດ ແລະ ການຕິດຕາມກວດກາຢ່າງມີປະສິດທິຜົນ, ເຮັດໃຫ້ສະພາແຫ່ງຊາດຊຸດທີ 9 ສາມາດສຳເລັດໜ້າທີ່ການເມືອງທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້ເປັນຢ່າງດີ, ອັນໄດ້ປະກອບສ່ວນສຳຄັນເຂົ້າໃນການຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕາມຈຸດໝາຍທີ່ໄດ້ກຳນົດໄວ້. ບັນດາທ່ານທີ່ນັບຖືຮັກແພງທັງຫຼາຍ, ໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຈະໄດ້ສຸມໃສ່ພິຈາລະນາຕົກລົງບັນຫາສຳຄັນພື້ນຖານຂອງຊາດດັ່ງນີ້. ໜຶ່ງ, ຮັບຟັງລາຍງານຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບຜົນສຳເລັດຂອງການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂອງແຂວງຊຸດທີ 5. ສອງ, ພິຈາລະນາຮັບຮອງການເລືອກຕັ້ງບັນດາຕຳແໜ່ງທີ່ສຳຄັນຂອງລັດ ແລະ ໂຄງປະກອບກົງຈັກການຈັດຕັ້ງຂອງອົງການອຳນາດລັດ. ສາມ, ພິຈາລະນາ ແລະ ຮັບຮອງບົດລາຍງານກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ເຖິງ 2030. ສີ່, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບການພິຈາລະນາຮັບຮອງເອົາດ້ານຫຼັກການ ໂຄງການລົງທຶນກໍ່ສ້າງທາງລົດໄຟຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາໝູຢາ ຊາຍແດນລາວ-ຫວຽດນາມ ດ້ວຍຮູບແບບ BOT. ຫ້າ, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສານປະຊາຊົນສູງສຸດ. ຫົກ, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026-2030 ຂອງອົງການໄອຍະການປະຊາຊົນສູງສຸດ. ເຈັດ, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບແຜນການວຽກງານ 5 ປີ 2026 ເຖິງ 2030 ໂຄງການກວດກາແຫ່ງລັດ. ແປດ, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບການເຄື່ອນໄຫວວຽກງານ 5 ປີ 2026 2030 ໂຄງການກວດສອບແຫ່ງລັດ. ເກົ້າ, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວ 5 ປີ ແຕ່ປີ 2026 ເຖິງ 2030 ຂອງສະພາແຫ່ງຊາດຊຸດທີ 10. 10, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10. ບັນດາທ່ານທີ່ນັບຖືຮັກແພງ, ການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນຍິ່ງ, ເພາະຈະໄດ້ມີການພິຈາລະນາຕົກລົງບັນຫາສຳຄັນໆພື້ນຖານຂອງປະເທດຊາດໃນ 5 ປີຕໍ່ໜ້າ. ສະນັ້ນ, ຂ້າພະເຈົ້າຮຽກຮ້ອງບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງພ້ອມກັນຍົກສູງຄວາມຊອບການເມືອງຂອງຕົນ, ສຸມທຸກສະຕິປັນຍາ, ຄວາມຮູ້, ຄວາມສາມາດ ເຂົ້າໃນການຄົ້ນຄວ້າ, ພິຈາລະນາ ແລະ ປະກອບຄວາມຄິດເຫັນຢ່າງມີປະຊາທິປະໄຕ ແລະ ສອດຄ່ອງກັບກົດໝາຍ, ກ້າວໄປເຖິງການຕົກລົງ ແລະ ຮັບຮອງບັນດາເນື້ອໃນທີ່ນຳມາພິຈາລະນາກອງປະຊຸມຄັ້ງນີ້ ໃຫ້ບັນລຸຕາມຄາດໝາຍທີ່ວາງໄວ້ທຸກປະການ. ຮຽກຮ້ອງມາຍັງສະມາຊິກລັດຖະບານ, ຜູ້ຕາງໜ້າອົງການຈັດຕັ້ງຂອງພັກ ແລະ ລັດ, ສູນກາງແນວລາວສ້າງຊາດ, ສະຫະພັນແນວລາວເກົ່າແຫ່ງຊາດ, ອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ພາກສ່ວນກ່ຽວຂ້ອງ ຈົ່ງໄດ້ເຂົ້າຮ່ວມກອງປະຊຸມຄັ້ງນີ້ຕາມວາລະທີ່ໄດ້ກຳນົດໄວ້. ພ້ອມທັງຮຽກຮ້ອງມາຍັງປະຊາຊົນລາວບັນດາເຜົ່າໃນທົ່ວປະເທດ ຈົ່ງໄດ້ຕິດຕາມການດຳເນີນກອງປະຊຸມຄັ້ງນີ້ ໂດຍຜ່ານພາຫະນະສື່ມວນຊົນ ແລະ ສະແດງຄຳຄິດຄຳເຫັນຂອງຕົນ ໂດຍຜ່ານສາຍດ່ວນຂອງສະພາແຫ່ງຊາດ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍປະກາດເປີດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ນັບແຕ່ນີ້ເປັນຕົ້ນໄປ. ທ່ານຜູ້ຊົມ, ພາຍຫຼັງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດລາວ ໄດ້ກ່າວໄຂສຸນທອນພົດຢ່າງເປັນທາງການແລ້ວ, ທ່ານນາງ ສີໃສ ລິດເດດມູນສອນ ຮອງປະທານຄະນະກຳມະການເລືອກຕັ້ງລະດັບຊາດ ກໍໄດ້ຂຶ້ນລາຍງານຜົນສຳເລັດຂອງການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ພ້ອມທັງຮັບຮອງເອົາຜົນການດັ່ງກ່າວ. ບັນຍາກາດເຊີນບັນດາທ່ານຕິດຕາມຮັບຊົມ. ຂ້າພະເຈົ້າຂໍລາຍງານກ່ຽວກັບຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ດັ່ງນີ້. ຄຸນລັກສະນະຂອງຜູ້ທີ່ໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນທັງໝົດມີ 175 ທ່ານ, ຍິງ 52 ທ່ານ, ຜູ້ສະໝັກຈາກສູນກາງຈຳນວນ 51 ທ່ານ, ຍິງ 14 ທ່ານ, ໂດຍມີບັນດາທ່ານກົມການເມືອງສູນກາງພັກ, ເລຂາທິການສູນກາງພັກ, ກຳມະການສົມບູນສຳຮອງສູນກາງພັກ ຈຳນວນ 18 ທ່ານ, ຍິງສາມທ່ານ. ຜູ້ສະໝັກຈາກທ້ອງຖິ່ນຈຳນວນ 124 ທ່ານ, ຍິງ 38 ທ່ານ. ໃນນີ້ມີບັນດາທ່ານກຳມະການສູນກາງພັກທີ່ເປັນເລຂາພັກແຂວງຈຳນວນ 18 ທ່ານ. ສະມາຊິກສະພາຊຸດທີ 9 ສືບຕໍ່ສະໝັກໄດ້ຈຳນວນ 32 ທ່ານ, ຍິງ 14 ທ່ານ, ກວມ 18.2% ຂອງສະມາຊິກສະພາແຫ່ງຊາດ. ສະມາຊິກສະພາແຫ່ງຊາດຜູ້ໃໝ່ມີຈຳນວນ 143 ທ່ານ, ເທົ່າກັບ 81.7% ຂອງຈຳນວນສະມາຊິກສະພາແຫ່ງຊາດທັງໝົດ. ຈາກລັດວິສາຫະກິດຈຳນວນໜຶ່ງທ່ານ, ຍິງໜຶ່ງທ່ານ. ຈາກທຸລະກິດພາກເອກະຊົນຈຳນວນສອງທ່ານ, ຍິງໜຶ່ງທ່ານ. ຊົນເຜົ່າແຍກຕາມສີ່ໝວດພາສາຄື ລາວໃຕ້ມີ 148 ທ່ານ, ຍິງ 43 ທ່ານ, ມອນຂະແມ 19 ທ່ານ, ຍິງຫົກທ່ານ, ມົ້ງອີວຽນເຈັດທ່ານ, ຍິງສາມທ່ານ, ຈີນຕິເບດໜຶ່ງທ່ານ. ອາຍຸກະສຽນ 45 ປີລົງມາ 19 ທ່ານ, ຍິງຫົກທ່ານ, 46 ຫາ 55 ປີ 91 ທ່ານ, ຍິງ 33 ທ່ານ, 56 ຫາ 60 ປີ ມີ 53 ທ່ານ, ຍິງ 11 ທ່ານ, 61 ປີຂຶ້ນໄປມີ 12 ທ່ານ, ຍິງສອງທ່ານ. ລະດັບການສຶກສາມັດທະຍົມປາຍ 175 ທ່ານ, ຍິງ 52 ທ່ານ. ລະດັບວິຊາສະເພາະຊັ້ນສູງເກົ້າທ່ານ, ຍິງສີ່ທ່ານ, ປະລິນຍາຕີ 30 ທ່ານ, ຍິງ 15 ທ່ານ, ປະລິນຍາໂທ 106 ທ່ານ, ຍິງ 32 ທ່ານ, ປະລິນຍາເອກ 30 ທ່ານ, ຍິງໜຶ່ງທ່ານ. ລະດັບທິດສະດີ 45 ວັນ ຫົກທ່ານ, ຍິງສາມທ່ານ, ຂັ້ນກາງ ຫົກທ່ານ ຍິງສອງທ່ານ, ຂັ້ນສູງ 163 ທ່ານ ຍິງ 47 ທ່ານ. ຄຸນລັກສະນະຂອງຜູ້ທີ່ໄດ້ຮັບການເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ມີດັ່ງນີ້: ຈຳນວນທັງໝົດ 745 ທ່ານ, ຍິງ 211 ທ່ານ, ກວມ 28.32 ເປີເຊັນ. ຈາກພະແນກການຂອງແຂວງ 229 ທ່ານ, ຍິງ 61 ທ່ານ, ຈາກຂັ້ນເມືອງ 496 ທ່ານ, ຍິງ 144 ທ່ານ, ລັດວິສາຫະກິດ ເຈັດທ່ານ, ທຸລະກິດເອກະຊົນ 13 ທ່ານ, ຍິງຫົກທ່ານ. ຊົນເຜົ່າແຍກຕາມສີ່ໝວດພາສາຄື ລາວໃຕ້ມີ 569 ທ່ານ, ຍິງ 166 ທ່ານ, ມອນຂະແມ 107 ທ່ານ, ຍິງ 31 ທ່ານ, ມົ້ງອີມຽນ 44 ທ່ານ, ຍິງຫົກທ່ານ, ຈີນຕິເບດ 25 ທ່ານ, ຍິງແປດທ່ານ, ອາຍຸກະສຽນ 45 ປີລົງມາມີ 265 ທ່ານ, ຍິງ 116 ທ່ານ, 46 ປີຫາ 55 ປີ 430 ທ່ານ, ຍິງ 89 ທ່ານ, 56 ຫາ 60 ປີ 49 ທ່ານ, ຍິງຫົກທ່ານ, 61 ປີຂຶ້ນໄປມີໜຶ່ງທ່ານ. ລະດັບການສຶກສາມັດທະຍົມຕົ້ນ ສາມທ່ານ, ຍິງໜຶ່ງທ່ານ, ມັດທະຍົມປາຍ 742 ທ່ານ, ຍິງ 211 ທ່ານ. ລະດັບວິຊາສະເພາະຊັ້ນຕົ້ນ ຫ້າທ່ານ, ຍິງສອງທ່ານ, ຊັ້ນກາງ 21 ທ່ານ, ຍິງສີ່ທ່ານ, ຊັ້ນສູງ 109 ທ່ານ, ຍິງ 53 ທ່ານ, ປະລິນຍາຕີ 355 ທ່ານ, ຍິງ 107 ທ່ານ, ປະລິນຍາໂທ 231 ທ່ານ, ຍິງ 42 ທ່ານ, ປະລິນຍາເອກ 24 ທ່ານ, ຍິງສາມທ່ານ, ລະດັບທິດສະດີ 45 ວັນ 15 ທ່ານ, ຍິງເກົ້າທ່ານ, ຂັ້ນຕົ້ນ 35 ທ່ານ, ຍິງ 12 ທ່ານ, ຂັ້ນກາງ 241 ທ່ານ, ຍິງ 94 ທ່ານ, ຂັ້ນສູງ 435 ທ່ານ, ຍິງ 92 ທ່ານ, ບໍ່ຜ່ານລະດັບທິດສະດີ 19 ທ່ານ, ຍິງສີ່ທ່ານ. ບັນດາທ່ານທີ່ນັບຖື ແລະ ຮັກແພງ, ປະຕິບັດຕາມມາດຕາ 8 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ, ຊຶ່ງພາຍຫຼັງທີ່ກຳມະການເລືອກຕັ້ງລະດັບຊາດ ໄດ້ປະກາດລາຍຊື່ຜູ້ທີ່ໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ຄະນະກຳມະການເລືອກຕັ້ງຂັ້ນແຂວງໄດ້ປະກາດລາຍຊື່ຜູ້ໄດ້ຮັບການເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ມາເຖິງປັດຈຸບັນບໍ່ມີຜູ້ສະເໜີຄັດຄ້ານຕໍ່ສະມາຊິກສະພາແຫ່ງຊາດ ກໍຄືສະມາຊິກສະພາປະຊາຊົນຂັ້ນແຂວງທີ່ໄດ້ຮັບການເລືອກຕັ້ງຜ່ານມາແຕ່ຢ່າງໃດ ແລະ ຜ່ານການກວດກາຂອງຄະນະກຳມະການເລືອກຕັ້ງລະດັບຊາດ ເຫັນວ່າສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນ 175 ທ່ານ, ຍິງ 52 ທ່ານ ແລະ ສະມາຊິກສະພາປະຊາຊົນຂັ້ນແຂວງຈຳນວນ 745 ທ່ານ, ຍິງ 211 ທ່ານ ທີ່ໄດ້ຮັບການເລືອກຕັ້ງຈາກຜູ້ມີສິດເລືອກຕັ້ງໃນທົ່ວປະເທດ ໃນຄັ້ງວັນທີ 22 ກຸມພາ 2026 ຜ່ານມານັ້ນ ແມ່ນມີຄຸນລັກສະນະຖືກຕ້ອງຕາມມາດຕະຖານທີ່ກຳນົດໄວ້ຢູ່ໃນກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສາມາດເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດຢ່າງຖືກຕ້ອງຕາມທີ່ກຳນົດໃນລັດຖະທຳມະນູນ ແລະ ກົດໝາຍ. ທ່ານຜູ້ຊົມ, ໃນວາລະຂອງການດຳເນີນກອງປະຊຸມຄັ້ງປະຖົມມະລຶກໃນຄັ້ງນີ້ ມີເຫດການທີ່ສຳຄັນ ແລະ ກໍເປັນປະຫວັດສາດ ແມ່ນການສະເໜີ ແລະ ລົງຄະແນນສຽງຮັບຮອງເອົາປະທານສະພາແຫ່ງຊາດຊຸດທີ 10, ລົງຄະແນນສຽງຮັບຮອງເອົາປະທານປະເທດ ແລະ ລົງຄະແນນສຽງຮັບຮອງເອົານາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະລັດຖະບານຊຸດໃໝ່. ບັນຍາກາດເປັນຄືແນວໃດ? ໄປຕິດຕາມຮັບຊົມນຳກັນ. ຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບນັບຖື, ຕໍ່ໄປນີ້ຂໍເຊີນບັນດາທ່ານສະມາຊິກສະພາ ກະກຽມສະເໜີຕົວ ເພື່ອຈະລົງຄະແນນສຽງເລືອກຕັ້ງເອົາທ່ານປະທານສະພາແຫ່ງຊາດຊຸດທີ 10. ເຊີນສະເໜີຕົວ. ຮຽນລາຍງານທ່ານປະທານ, ຈຳນວນສະມາຊິກສະພາແຫ່ງຊາດມີນາ 173 ທ່ານ, ລົງຄະແນນສຽງເຫັນດີ 173 ທ່ານ ເທົ່າກັບ 100 ເປີເຊັນ. ຂໍຂອບໃຈ. ໂດຍປະຕິບັດຕາມລັດຖະທຳມະນູນມາດຕາ 59 ແລະ ກົດໝາຍວ່າດ້ວຍສະພາແຫ່ງຊາດ ມາດຕາ 62 ວັກ 3 ໄດ້ກຳນົດວ່າ ມະຕິຂອງກອງປະຊຸມສະພາແຫ່ງຊາດຈະມີຄຸນຄ່າໄດ້ກໍຕໍ່ເມື່ອຮັບຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ. ຖືວ່າກອງປະຊຸມເລືອກຕັ້ງເອົາທ່ານພັນເອກ ໄຊສົມພອນ ພົມວິຫານ ເປັນປະທານສະພາແຫ່ງຊາດຊຸດທີ 10 ທັງເປັນປະທານຄະນະປະຈຳສະພາແຫ່ງຊາດຊຸດທີ 10 ດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງ ອາດຈະວ່າເອກະສັນ. ຂອງຈຳນວນສະມາຊິກເຂົ້າຮ່ວມທັງໝົດ. ຂໍສະແດງຄວາມຕົບມືຊົມເຊີຍ. ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງ ແລະ ຂອບອົກຂອບໃຈເປັນຢ່າງສູງຕໍ່ບັນດາທ່ານສະມາຊິກສະພາແຫ່ງຊາດຊຸດ ທີ່ໃຫ້ຄວາມໄວ້ເນື້ອເຊື່ອໃຈ, ເຊື່ອໝັ້ນ ເລືອກຕັ້ງເອົາຂ້າພະເຈົ້າໃຫ້ລົງຕຳແໜ່ງເປັນປະທານສະພາແຫ່ງຊາດຊຸດທີ 10 ອີກໜຶ່ງສະໄໝ ໃນກອງປະຊຸມຄັ້ງປະຖົມມະລຶກທີ່ສຳຄັນໃນມື້ນີ້. ຂ້າພະເຈົ້າຖືວ່າເປັນການມອບຄວາມຊອບການເມືອງອັນໃຫຍ່ຫຼວງ ແລະ ມີກຽດທີ່ປະຊາຊົນມອບໃຫ້. ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາວ່າ ຈະສຸມທຸກສະຕິປັນຍາ, ເຫື່ອແຮງ, ຄວາມຮູ້, ຄວາມສາມາດ ເຂົ້າໃນການປະຕິບັດໜ້າທີ່ການເມືອງເພື່ອເປົ້າໝາຍດ້ວຍຄວາມຊອບສູງຕໍ່ໄປ. ຈະສັດຊື່ບໍລິສຸດຕໍ່ຜົນປະໂຫຍດຂອງຊາດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ ຈະຮ່ວມກັບໝູ່ຄະນະ ກໍຄືສະມາຊິກສະພາແຫ່ງຊາດຊຸດທີ 10 ຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ໂດຍສະເພາະຢ່າງຍິ່ງ ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມສະພາແຫ່ງຊາດ ເຂົ້າໃນການປະຕິບັດພາລະບົດບາດສິດໜ້າທີ່ຂອງສະພາແຫ່ງຊາດຊຸດທີ 10 ຕາມທີ່ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ໃຫ້ມີໝາກມີຜົນຕົວຈິງ, ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃຫ້ນັບມື້ນັບເຂັ້ມແຂງໜັກແໜ້ນຕໍ່ໄປ. ອີກເທື່ອໜຶ່ງ, ຂ້າພະເຈົ້າມີຄວາມຫວັງອັນແຮງກ້າວ່າ ລັດຖະບານ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາອົງການຈັດຕັ້ງພັກ, ລັດ, ສູນກາງແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຂັ້ນສູນກາງ ກໍຄືປະຊາຊົນລາວບັນດາເຜົ່າ ຈະສືບຕໍ່ໃຫ້ການຮ່ວມມື, ໃຫ້ການສະໜັບສະໜູນ, ຊ່ວຍເຫຼືອສະພາແຫ່ງຊາດຊຸດທີ 10 ເພື່ອເຮັດຫຼອນໜ້າທີ່ອັນມີກຽດສະຫງ່າທີ່ພັກ ແລະ ປະຊາຊົນມອບໝາຍໃຫ້. ອັນດັບຕໍ່ໄປນີ້ ພວກເຮົາຈະພ້ອມກັນເລືອກຕັ້ງທ່ານປະທານປະເທດ, ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຜູ້ໃໝ່ຕາມລຳດັບ. ສະນັ້ນ ຕໍ່ໄປຂ້າພະເຈົ້າຂໍເຊີນທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ ຂຶ້ນອ່ານໜັງສືສະເໜີຂອງຄະນະປະຈຳສະພາແຫ່ງຊາດ ກ່ຽວກັບມາດຕະຖານ, ເງື່ອນໄຂ ແລະ ເປົ້າໝາຍເລືອກຕັ້ງປະທານປະເທດ. ຂໍເຊີນ. ໂດຍອີງໃສ່ມາດຕະຖານເງື່ອນໄຂດັ່ງກ່າວຄືຂ້າງເທິງນັ້ນ ແລະ ຜ່ານການຄົ້ນຄວ້າຢ່າງເລິກເຊິ່ງຖີ່ຖ້ວນຂອງຄະນະປະຈຳສະພາແຫ່ງຊາດ ເຫັນວ່າ ທ່ານ ທອງລຸນ ສີສຸລິດ ເປັນຜູ້ທີ່ມີມາດຕະຖານເງື່ອນໄຂຄົບຖ້ວນ ແລະ ມີຄວາມເໝາະສົມທີ່ສຸດທີ່ຈະເປັນປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ດັ່ງນັ້ນ, ຄະນະປະຈຳສະພາແຫ່ງຊາດຈຶ່ງໄດ້ສະເໜີມາຍັງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເລືອກຕັ້ງທ່ານ ທອງລຸນ ສີສຸລິດ ເປັນປະທານປະເທດຕາມລັດຖະທຳມະນູນ ແລະ ກົດໝາຍໄດ້ກຳນົດໄວ້. ເອົາ, ຖ້າເປັນດັ່ງນັ້ນ ພວກເຮົາຈະກະກຽມລົງຄະແນນສຽງເລືອກຕັ້ງເອົາທ່ານ ທອງລຸນ ສີສຸລິດ ເປັນປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຕໍ່ໄປ. ຕໍ່ໄປຂໍເຊີນບັນດາທ່ານສະເໜີຕົວ. ຜົນການລົງຄະແນນສຽງເທື່ອນີ້ເຫັນວ່າ ຄະແນນເຫັນດີ ຜູ້ມີໜ້າທັງໝົດ 173 ທ່ານ, ເຫັນດີ 170 ກວມເອົາ 99.41%, ບໍ່ເຫັນດີໜຶ່ງສຽງ 0.58, ອອກສຽງສູນ, ລວມສຽງທັງໝົດ 171. ເປັນອັນວ່າກອງປະຊຸມເຮົາມີຄວາມເອກະສັນ ເລືອກຕັ້ງເອົາທ່ານ ທອງລຸນ ສີສຸລິດ ເພາະຄະແນນສຽງຫຼາຍກວ່າສອງສ່ວນສາມ ຕາມການສະເໜີຂອງຄະນະປະຈຳສະພາແຫ່ງຊາດ ເປັນປະທານປະເທດຕໍ່ໄປ, ໂດຍປະຕິບັດຕາມມາດຕາ 67 ຂອງລັດຖະທຳມະນູນ, ມາດຕາ 2 ວັກ 3 ຂອງກົດໝາຍວ່າດ້ວຍສະພາແຫ່ງຊາດ, ມະຕິຂອງກອງປະຊຸມສະພາແຫ່ງຊາດ ໃນການເລືອກຕັ້ງປະທານປະເທດ ຕ້ອງໄດ້ຮັບຄະແນນສຽງສອງສ່ວນສາມຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ. ຖືວ່າກອງປະຊຸມເທື່ອນີ້ໄດ້ເລືອກຕັ້ງເອົາທ່ານ ທອງລຸນ ສີສຸລິດ ເປັນປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ດ້ວຍຄະແນນສຽງເອກະສັນຂອງຈຳນວນສະມາຊິກສະພາແຫ່ງຊາດ ທີ່ເຂົ້າຮ່ວມກອງປະຊຸມ. ຂໍສະແດງຄວາມຕົບມືຊົມເຊີຍ. ຕໍ່ໄປຂໍເຊີນ ເທົ່າຊື່ເປັນກຽດ ເຊີນທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນກ່າວຮັບໜ້າທີ່. ຂໍເຊີນ. ຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງ ແລະ ຖືເປັນກຽດອັນສູງສົ່ງ ທີ່ກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10 ໄດ້ເລືອກຕັ້ງໃຫ້ຂ້າພະເຈົ້າສືບຕໍ່ດຳລົງຕຳແໜ່ງເປັນປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວອີກວາລະໜຶ່ງ. ການທີ່ໄດ້ຮັບມອບໝາຍພາລະໜ້າທີ່ນີ້ ແນ່ນອນວ່າຖືເປັນກຽດອັນສູງສົ່ງ, ແຕ່ເວລາດຽວກັນນັ້ນ ກໍແມ່ນຄວາມຮັບຜິດຊອບອັນໃຫຍ່ຫຼວງ ແລະ ໜັກໜ່ວງທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້. ໃນໂອກາດອັນມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈຢ່າງຈິງໃຈມາຍັງບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 10 ທີ່ໄດ້ໃຫ້ຄວາມເຊື່ອໝັ້ນ ແລະ ໄວ້ວາງໃຈໃຫ້ຂ້າພະເຈົ້າສືບຕໍ່ປະຕິບັດພາລະບົດບາດໃນຖານະເປັນປະມຸກແຫ່ງລັດຂອງສາທາລະນະລັດປະຊາທິປະໄຕປະຊາຊົນລາວອີກວາລະໜຶ່ງ ນັບແຕ່ນີ້ໄປເປັນເວລາ 5 ປີຕໍ່ໜ້າ. ຂ້າພະເຈົ້າຂໍຮັບເອົາໜ້າທີ່ອັນສູງສົ່ງ ແລະ ມີກຽດນີ້ດ້ວຍຄວາມພາກພູມໃຈ ແລະ ຈະປະຕິບັດໜ້າທີ່ພາຍໃຕ້ຮົ່ມທຸງຊາດອັນສັກກາລະບູຊາ ແລະ ສັກສິດນີ້ດ້ວຍຊີວິດ. ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາຕໍ່ສະພາແຫ່ງຊາດທີ່ຊົງກຽດແຫ່ງນີ້ ແລະ ປະຊາຊົນລາວທັງປະເທດວ່າ ໜຶ່ງ, ຈະປະຕິບັດໜ້າທີ່ຂອງຕົນໃນພາລະກິດທີ່ຖືກມອບໝາຍນີ້ ດ້ວຍຄວາມຈົງຮັກພັກດີ, ຊື່ສັດບໍລິສຸດຕໍ່ປະເທດຊາດ ແລະ ຕໍ່ປະຊາຊົນລາວບັນດາເຜົ່າ. ສອງ, ຈະເດັດດ່ຽວເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເຂັ້ມງວດ. ສາມ, ຈະອຸທິດສະຕິປັນຍາ ແລະ ເຫື່ອແຮງເທົ່າທີ່ຕົນມີຢູ່ ຮ່ວມກັບບັນດາສະຫາຍການນຳພັກ ແລະ ລັດ ແລະ ຈະເຮັດທຸກສິ່ງທຸກຢ່າງເພື່ອຊີ້ນຳນຳພາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເພື່ອຮັບປະກັນໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ສູ້ຊົນເຮັດໃຫ້ເສດຖະກິດສັງຄົມໄດ້ຮັບການພັດທະນາຕາມແນວທາງສ້າງຄວາມເປັນເຈົ້າປະເທດຊາດຢ່າງບໍ່ຢຸດຢັ້ງ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແຂງແຮງສືບຕໍ່ໄປ. ຈະຮ່ວມກັບທຸກພາກສ່ວນສຸມໃສ່ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ແນໃສ່ຍົກລະດັບຄຸນນະພາບຊີວິດຂອງປະຊາຊົນລາວບັນດາເຜົ່າໃຫ້ນັບມື້ນັບດີຂຶ້ນເປັນກ້າວໆ, ຕັ້ງໜ້າແກ້ໄຂສິ່ງຫຍໍ້ທໍ້ຕ່າງໆທີ່ເກີດຂຶ້ນ ແລະ ກຳລັງຈະເກີດຂຶ້ນໃນສັງຄົມໃຫ້ຕົກໄປເທື່ອລະກ້າວ. ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນເຂັ້ມແຂງ ເພື່ອສ້າງບັນດາບາດກ້າວເດີນ ກ້າວຂຶ້ນສູ່ຈຸດໝາຍທີ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກໄດ້ກຳນົດໄວ້. ອັນທີສີ່ ຈະຍຶດໝັ້ນ ແລະ ປະຕິບັດນະໂຍບາຍການຕ່າງປະເທດ ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຢ່າງສະເໝີຕົ້ນສະເໝີປາຍ, ປະກອບສ່ວນເຂົ້າໃນການເສີມສ້າງສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາຢູ່ພາກພື້ນ ແລະ ຢູ່ໃນໂລກ. ບັນດາທ່ານ, ບັນດາສະຫາຍທີ່ນັບຖື, ໃນກອງປະຊຸມ ໃນຊຸມປີຕໍ່ໜ້ານີ້, ສະພາບການຂອງໂລກຍັງຈະສືບຕໍ່ສັບສົນ, ປະເທດເຮົາຍັງຈະມີທ້າທາຍຫຼາຍປະການ, ແຕ່ຂ້າພະເຈົ້າເຊື່ອໝັ້ນຢ່າງແນ່ວແນ່ວ່າ ດ້ວຍພະລັງແຮງແຫ່ງຄວາມສາມັກຄີ, ດ້ວຍມູນເຊື້ອ ອັນພິລະອາດຫານຂອງປວງຊົນລາວທັງຊາດ ພາຍໃຕ້ແສງສະຫວ່າງຂອງມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ພວກເຮົາຈະສາມາດນຳພາປະເທດຊາດກ້າວຂຶ້ນສູ່ຈຸດໝາຍທີ່ໄດ້ກຳນົດໄວ້ຢ່າງມີໄຊ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງປະຊາຊົນລາວ, ບັນດາເຜົ່າ, ບັນດາຊັ້ນຄົນໃນທົ່ວປະເທດ, ລວມທັງພີ່ນ້ອງຊາວລາວທີ່ດຳລົງຊີວິດຢູ່ຕ່າງປະເທດ, ຈົ່ງພ້ອມກັນເພີ່ມທະວີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ເສີມຂະຫຍາຍນ້ຳໃຈຮັກຊາດ, ນ້ຳໃຈເອກະລາດເປັນເຈົ້າຕົນເອງ, ປະກອບສ່ວນເຂົ້າໃນການປະຕິບັດສອງໜ້າທີ່ຍຸດທະສາດ ເຊັ່ນ ຄື ປົກປັກຮັກສາ ແລະ ພັດທະນາປະເທດຊາດ, ເຮັດໃຫ້ຈຸດໝາຍທີ່ວາງອອກຄື ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີຄວາມສາມັກຄີເປັນປຶກແຜ່ນ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ ໃຫ້ປາກົດຜົນເປັນຈິງຂຶ້ນໃນປິຕຸພູມອັນແສນຮັກ ແລະ ຫວງແຫນຂອງປວງຊົນລາວທັງຊາດຂອງພວກເຮົາ. ຂ້າພະເຈົ້າຕໍ່ໄປຈະຂໍເຊີນບັນດາທ່ານສະມາຊິກສະພາແຫ່ງຊາດ ກະກຽມລົງເລືອກຕັ້ງປະທານ ສອນໄຊ ສີພັນດອນ ເປັນນາຍົກລັດຖະມົນຕີແຫ່ງ ສປປ ລາວ ສະໄໝທີສອງຕໍ່ໄປ. ຕໍ່ໄປນີ້ ຂໍເຊີນບັນດາທ່ານສະມາຊິກສະພາແຫ່ງຊາດ ກະກຽມສະເໜີຕົວ ລົງຄະແນນສຽງ. ໂດຍປະຕິບັດຕາມລັດຖະທຳມະນູນ ມາດຕາ 59 ແລະ ກົດໝາຍສະພາແຫ່ງຊາດ ມາດຕາ 62 ວັກ 3 ທີ່ໄດ້ກຳນົດວ່າ ມະຕິກອງປະຊຸມສະພາແຫ່ງຊາດຈະມີຄຸນຄ່າໄດ້ ກໍຕ້ອງໄດ້ຮັບຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ. ໃນປັດຈຸບັນນີ້ ຜູ້ເຂົ້າຮ່ວມກອງປະຊຸມມີໜ້າ 173 ທ່ານ, ເຫັນດີ 170 ເທົ່າກັບ 98.83 ເປີເຊັນ, ບໍ່ເຫັນດີສອງ ເທົ່າກັບ 1.16 ເປີເຊັນ, ບໍ່ອອກສຽງສູນ, ລວມຄະແນນສຽງ 172. ຖືວ່າກອງປະຊຸມໄດ້ເລືອກຕັ້ງເອົາທ່ານ ສອນໄຊ ສີພັນດອນ ເປັນນາຍົກລັດຖະມົນຕີ ດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ. ຂໍສະແດງຄວາມຕົບມືຊົມເຊີຍ. ຕໍ່ໄປນີ້ ຂ້າພະເຈົ້າຂໍເຊີນທ່ານນາຍົກຂຶ້ນກ່າວຮັບໜ້າທີ່. ຂໍເຊີນ. ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງ ແລະ ມີຄວາມພາກພູມໃຈເປັນຢ່າງຍິ່ງ ແລະ ຂໍສະແດງຄວາມຮູ້ບຸນຄຸນຢ່າງສູງຕໍ່ບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 10 ເຊິ່ງເປັນຕົວແທນຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ທີ່ໄດ້ໃຫ້ຄວາມເຊື່ອໝັ້ນໄວ້ວາງໃຈ ແລະ ລົງຄະແນນສຽງຮັບຮອງເອົາການແຕ່ງຕັ້ງຂ້າພະເຈົ້າໃຫ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີ ຕາມການສະເໜີຂອງທ່ານປະທານປະເທດ. ຂ້າພະເຈົ້າເຂົ້າໃຈຢ່າງເລິກເຊິ່ງວ່າ ນີ້ແມ່ນການມອບຄວາມຮັບຜິດຊອບການເມືອງທີ່ມີກຽດສູງສົ່ງ, ທັງເປັນໜ້າທີ່ທີ່ທ້າທາຍທົດສອບໃຫຍ່ຫຼວງໃຫ້ແກ່ຂ້າພະເຈົ້າ ໃນຖານະເປັນຫົວໜ້າລັດຖະບານຊຸດທີ 10 ເພື່ອສືບຕໍ່ປະຕິບັດໜ້າທີ່ໃນການບໍລິຫານ, ປົກປັກຮັກສາ ແລະ ພັດທະນາປະເທດຊາດອັນແສນຮັກ ແລະ ແສນຫວງແຫນຂອງພວກເຮົາ ໃຫ້ສືບຕໍ່ກ້າວຂຶ້ນຢ່າງບໍ່ຢຸດຢັ້ງ ຕາມທິດທາງທີ່ພັກເຮົາໄດ້ກຳນົດໄວ້. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກ, ວີລະບຸລຸດແຫ່ງການປົດປ່ອຍຊາດ. ຂໍຈົດຈຳບຸນຄຸນຂອງບັນດາຜູ້ນຳຮຸ່ນກ່ອນ, ບັນດາສະຫາຍວີລະຊົນ, ນັກຮົບປະຕິວັດອາວຸໂສ ຜູ້ທີ່ໄດ້ເສຍສະຫຼະຊີວິດເພື່ອປະເທດຊາດ ແລະ ຂໍຂອບໃຈນຳທະຫານທີ່ເສຍອົງຄະນັກຮົບໃນທົ່ວປະເທດ, ພໍ່ແມ່ພີ່ນ້ອງຮ່ວມຊາດ ກໍຄືຄົນລາວຢູ່ຕ່າງປະເທດ ທີ່ໄດ້ສ້າງວີລະກຳອັນລ້ຳເລີດໃຫ້ແກ່ພາລະກິດການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດໃນປັດຈຸບັນ, ໄດ້ເຮັດໃຫ້ປະເທດຊາດຂອງພວກເຮົາ ມີສະຖຽນລະພາບທາງດ້ານການເມືອງ ແລະ ເສດຖະກິດສັງຄົມ ກໍໄດ້ຮັບການພັດທະນາເປັນກ້າວໆມາ. ຂ້າພະເຈົ້າຂໍສະແດງຄວາມຂອບໃຈມາຍັງການນຳພາຊີ້ນຳອັນຖືກຕ້ອງ ແລະ ໃກ້ຊິດຂອງຄະນະບໍລິຫານງານສູນກາງພັກ, ກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ສາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ແລະ ກໍຂອບໃຈຢ່າງຈິງໃຈຕໍ່ການຮ່ວມມືຊ່ວຍເຫຼືອແບ່ງປັນຂອງບັນດາທ່ານສະມາຊິກສະພາແຫ່ງຊາດ, ນັກຮົບໃນທົ່ວປະເທດ, ພໍ່ແມ່ພີ່ນ້ອງຮ່ວມຊາດ ກໍຄືຄົນລາວຢູ່ຕ່າງປະເທດ. ຂອບໃຈນຳບັນດາປະເທດເພື່ອນມິດ ແລະ ບັນດາອົງການຈັດຕັ້ງສາກົນ ທີ່ໄດ້ຊ່ວຍເຫຼືອສະໜັບສະໜູນລັດຖະບານໃນໄລຍະຜ່ານມາ. ບັນດາທ່ານທີ່ນັບຖືຮັກແພງ, ລັດຖະບານຊຸດທີ 10 ຈະສືບທອດ ແລະ ເສີມຂະຫຍາຍບັນດາບົດຮຽນ ແລະ ປະສົບປະການອັນລ້ຳຄ່າຂອງລັດຖະບານໃນແຕ່ລະສະໄໝໃນໄລຍະຜ່ານມາ. ພ້ອມກັນນັ້ນ ກໍຈະພ້ອມກັນຈັດຕັ້ງປະຕິບັດທິດຊີ້ນຳຂອງສາຍເລຂາທິການໃຫຍ່ ໃນມື້ເຜີຍແຜ່ເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຄືສ້າງໃຫ້ລັດຖະບານຊຸດທີ 10 ຫັນເຂົ້າສູ່ການເວົ້າ ໃຫ້ໄປສູ່ການກະທຳຕົວຈິງ. ຕ້ອງເດັດດ່ຽວແກ້ໄຂສະພາບເວົ້າຫຼາຍເຮັດໜ້ອຍ ຫຼື ບໍ່ເຮັດ. ມີແຕ່ວາທະສິນຈົບງາມເປັນຕາຟັງ, ແຕ່ເຮັດຫຍັງບໍ່ໄດ້ ຫຼື ບໍ່ໄດ້ເຮັດຫຍັງອອກມາໃຫ້ເປັນຜົນໄດ້ຮັບ ຫຼື ເກີດຜົນທີ່ສາມາດຈັບຕ້ອງໄດ້. ພ້ອມກັນນັ້ນກໍຈະເປັນເຈົ້າການ ແລະ ຕາງໜ້າຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10. ບັນດາມະຕິຂອງສະພາແຫ່ງຊາດວາງອອກດ້ວຍຄວາມຮັບຜິດຊອບສູງ, ດັ່ງຄຳຂວັນທີ່ວ່າ ຍົກສູງຈິດໃຈມຸ່ງໝັ້ນ, ພັດທະນາຢ່າງແຮງກ້າ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນ, ພັດທະນາເສດຖະກິດສັງຄົມຕາມທິດວ່ອງໄວ, ສີຂຽວ ແລະ ຍືນຍົງ. ໃນນັ້ນຈະສຸມໃສ່ບັນດາໜ້າວຽກຈຸດສຸມຈຳນວນໜຶ່ງ ດັ່ງນີ້: ໜຶ່ງ, ເພີ່ມທະວີການປ້ອງກັນຊາດປ້ອງກັນຄວາມສະຫງົບ, ຮັກສາສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນທົ່ວປວງຊົນ, ຍົກລະດັບການແກ້ໄຂບັນຫາຢາເສບຕິດ, ສະກັດກັ້ນ ແລະ ປ້ອງກັນແກ້ໄຂບັນຫາອາຊະຍາກຳທາງໄຊເບີ, ການຄ້າອາວຸດເຖື່ອນ, ການພະນັນອອນລາຍ, ການຄ້າມະນຸດ, ຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ຮ້າຍ ແລະ ຕັ້ງໜ້າແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ໝົດໄປເທື່ອລະກ້າວ. ສອງ, ເພີ່ມທະວີການນຳພາພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມ, ໂດຍເລີ່ມຈາກການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ການເຊື່ອມໂຍງກັບພາກພື້ນ ແລະ ສາກົນ ໃຫ້ນັບມື້ນັບເຂົ້າສູ່ລວງເລິກ ແລະ ເຂັ້ມແຂງ, ຄຸ້ມຄອງເສດຖະກິດມະຫາພາກໃຫ້ມີຄວາມເຂັ້ມແຂງດ້ວຍຫຼາຍມາດຕະການ, ໂດຍສະເພາະແມ່ນສຸມໃສ່ແກ້ໄຂຜົນກະທົບຈາກສົງຄາມຢູ່ຕາເວັນອອກກາງ ທີ່ກະທົບໂດຍກົງ ແລະ ຮຸນແຮງຕໍ່ການສະໜອງນ້ຳມັນ, ລາຄານ້ຳມັນຂອງປະເທດພວກເຮົາ, ເຮັດໃຫ້ລາຄາສິນຄ້າ, ຄ່າບໍລິການຖີບຕົວສູງຂຶ້ນ, ມີຄວາມທ້າທາຍ ແລະ ກົດດັນຕໍ່ອັດຕາແລກປ່ຽນ ແລະ ອັດຕາເງິນເຟີ້ຂອງປະເທດເຮົາ. ພ້ອມກັນນັ້ນກໍຈະສຸມໃສ່ປະຕິຮູບລະບົບການເງິນ, ງົບປະມານຂອງລັດ, ໂດຍສຸມໃສ່ການຫັນເປັນທັນສະໄໝໃນການເກັບລາຍຮັບ ແລະ ການຄຸ້ມຄອງລາຍຈ່າຍໃຫ້ຮັດກຸມຕາມເປົ້າໝາຍບູລິມະສິດ. ເລັ່ງໃສ່ປັບປຸງລະບອບລະບຽບການພັດທະນາເສດຖະກິດ, ໂດຍສະເພາະແມ່ນແກ້ໄຂສິ່ງກີດຂວາງ, ສິ່ງອຸດຕັນທາງດ້ານນະໂຍບາຍທີ່ເຮັດໃຫ້ເສດຖະກິດຂະຫຍາຍຕົວຊັກຊ້າ, ປະຕິບັດສາມເປີດຕາມການຊີ້ນຳຂອງສາຍເລຂາທິການໃຫຍ່ປະທານປະເທດ, ເປີດໃຈ, ເປີດບາຣີແຢ, ເປີດປະຕູ. ສາມ, ພັດທະນາວັດທະນະທຳສັງຄົມໃຫ້ກົມກ່ຽວກັບການພັດທະນາເສດຖະກິດ, ເສີມຂະຫຍາຍຄຸນຄ່າທາງດ້ານວັດທະນະທຳ ແລະ ກຳລັງແຮງຂອງຄົນລາວ, ສ້າງວັດທະນະທຳທີ່ຮັກສາເອກະລັກຂອງຊາດ, ຖືເອົາຄົນເປັນຈຸດໃຈກາງ, ເປັນເປົ້າໝາຍສູງສຸດ ແລະ ເປັນກຳລັງແຮງສູງສຸດ, ສຸມໃສ່ສ້າງ ແລະ ພັດທະນາຄູໃຫ້ໄດ້ມາດຕະຖານທາງດ້ານວິຊາການ, ປັບປຸງ ແລະ ປະຕິຮູບລະບົບການສຶກສາ, ປັບປຸງ ແລະ ສ້າງຄວາມເຂັ້ມແຂງທາງດ້ານໂຄງລ່າງພື້ນຖານ ເພື່ອຕອບສະໜອງທິດນຳເອົາການສຶກສາໄປກ່ອນກ້າວໜຶ່ງ, ຍົກສູງຄຸນນະພາບການພັດທະນາຊັບພະຍາກອນມະນຸດ ເພື່ອຕອບສະໜອງກັບຍຸກການປະຕິວັດປັນຍາປະດິດ, ພັດທະນາທາງດ້ານວິທະຍາສາດ, ເຕັກໂນໂລຊີ, ປະດິດສ້າງ ແລະ ຫັນເປັນດິຈິຕອລ. ສີ່, ສຸມໃສ່ຫັນເປັນອຸດສາຫະກຳ ແລະ ທັນສະໄໝ, ຕິດພັນກັບການພັດທະນາເສດຖະກິດສີຂຽວ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ການປັບຕົວກັບການປ່ຽນແປງດິນຟ້າອາກາດ, ບູລະນະກົນໄກນະໂຍບາຍຂຸດຄົ້ນບັນດາທ່າແຮງ ເຂົ້າໃນການພັດທະນາພື້ນຖານໂຄງລ່າງ, ເສັ້ນທາງດ່ວນ, ທາງລົດໄຟ, ລະບົບໄຟຟ້າ, ພັດທະນາຂົງເຂດກະສິກຳ ຕາມທິດພັດທະນາກະສິກຳສະອາດ ແລະ ເປັນມິດຕໍ່ສິ່ງແວດລ້ອມ ແລະ ຕິດພັນກັບອຸດສາຫະກຳປຸງແຕ່ງ, ສ້າງ ແລະ ຂະຫຍາຍພື້ນຖານອຸດສາຫະກຳ ຫຼື ໂຮງຈັກໂຮງງານ, ປັບປຸງ ແລະ ຂະຫຍາຍເຄືອຂ່າຍໂທລະຄົມມະນາຄົມ ແລະ ການສື່ສານໃຫ້ທົ່ວເຖິງ, ມີຄຸນນະພາບ ແລະ ທັນສະໄໝ. ພົ້ນເດັ່ນ, ລັດຖະບານຊຸດທີ 9 ຈະສຸມໃສ່ສົ່ງເສີມການນຳໃຊ້ລົດໄຟຟ້າ ແລະ ພະລັງງານທົດແທນ, ໂດຍພາກລັດຈະເປັນແບບຢ່າງນຳໜ້າ ແລະ ອຳນວຍຄວາມສະດວກຮອບດ້ານໃຫ້ແກ່ວິສາຫະກິດທີ່ດຳເນີນທຸລະກິດກ່ຽວກັບລົດໄຟຟ້າ ແລະ ພະລັງງານທົດແທນທີ່ມີຫຼາຍທາງເລືອກ. ຫ້າ, ປັບປຸງຄຸ້ມຄອງບໍລິຫານລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ມີຄຸນນະພາບ, ວ່ອງໄວ ແລະ ໂປ່ງໃສ, ເອົາໃຈໃສ່ຕິດຕາມ, ກວດກາ, ຊຸກຍູ້ ແລະ ປະເມີນຜົນການຈັດຕັ້ງປະຕິບັດສິດໜ້າທີ່ ແລະ ຂອບເຂດຄວາມຮັບຜິດຊອບຂອງແຕ່ລະພາກສ່ວນຕາມກົດໝາຍ ແລະ ລະບຽບການກຳນົດ. ຫົກ, ເອົາໃຈໃສ່ສ້າງບັນດາປັດໄຈເພື່ອບັນລຸເປົ້າໝາຍພັດທະນາຍືນຍົງ SDG, ຍົກລະດັບການແກ້ໄຂຄວາມທຸກຍາກຂອງປະຊາຊົນເປັນວາລະແຫ່ງຊາດ, ຫຼຸດຜ່ອນຄວາມແຕກໂຕນລະຫວ່າງຕົວເມືອງ ແລະ ຊົນນະບົດເປັນກ້າວໆ. ເຈັດ, ສືບຕໍ່ຍຶດໝັ້ນ ແລະ ປະຕິບັດແນວທາງການຕ່າງປະເທດ, ສັນຕິພາບ, ມິດຕະພາບຂອງພັກ ແລະ ຮ່ວມມືຢ່າງຕັ້ງໜ້າ, ລວມທັງການຊຸກຍູ້ສົ່ງເສີມການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ ໃຫ້ຂະຫຍາຍຕົວທັງລວງກວ້າງ ແລະ ລວງເລິກ. ແປດ, ພ້ອມດຽວກັນນັ້ນ, ນອກຈາກວຽກງານມະຫາພາກແລ້ວ, ລັດຖະບານຊຸດທີ 10 ຈະຕັ້ງໜ້າສຸມໃສ່ແກ້ໄຂບັນຫາທີ່ຕິດພັນໂດຍກົງກັບການດຳລົງຊີວິດຂອງປະຊາຊົນ ເຊັ່ນ ຂອດການບໍລິການຂອງພາກລັດທີ່ຍັງຊັກຊ້າ, ບັນຫານ້ຳປະປາ, ບັນຫາຂີ້ເຫຍື້ອ, ການຂີ້ລັກງັດແງະ ແລະ ບັນດາປາກົດການຫຍໍ້ທໍ້ອື່ນໆໃນສັງຄົມ. ບັນດາທ່ານທີ່ນັບຖືຮັກແພງ, ໃນໂອກາດທີ່ມີຄວາມໝາຍສຳຄັນນີ້, ຢືນຕໍ່ໜ້າທຸງຊາດອັນສະຫງ່າລາສີ, ຕໍ່ໜ້າບັນດາທ່ານການນຳຂັ້ນສູງພັກລັດ, ອະດີດການນຳຂັ້ນສູງພັກລັດ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດ, ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາ ແລະ ປະຕິຍານຕົນເອງວ່າ ຈະເຊີດຊູມານະຈິດປະຕິວັດບຸກໃຫ້ສູງກວ່າເວລາໃດໝົດ, ເພື່ອຮ່ວມກັບສະມາຊິກລັດຖະບານຊຸດທີ 10 ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບການເມືອງທີ່ສູງສົ່ງ ພາຍໃຕ້ລັດຖະທຳມະນູນ ແລະ ກົດໝາຍຂອງ ສປປ ລາວ ແລະ ພ້ອມທີ່ຈະອຸທິດເຫື່ອແຮງສະຕິປັນຍາ, ຄວາມຮູ້, ຄວາມສາມາດຂອງຕົນ ເຂົ້າໃນການປະຕິບັດໜ້າທີ່ດ້ວຍຄວາມບໍລິສຸດໃຈ ແລະ ມີຄວາມຈົງຮັກພັກດີ, ເພື່ອຮ່ວມກັບຄະນະນຳຂອງພັກຂອງລັດ ທັງສູນກາງ ແລະ ທ້ອງຖິ່ນ ເຮັດສຳເລັດໜ້າທີ່ທີ່ປະຊາຊົນມອບໝາຍໃຫ້, ໂດຍຍຶດຖືຄະຕິທີ່ວ່າ ຜົນປະໂຫຍດຂອງຊາດ ແລະ ຜົນປະໂຫຍດຂອງປະຊາຊົນຕ້ອງມາກ່ອນສິ່ງອື່ນໃດ ແລະ ຖືເອົາປະຊາຊົນເປັນກົກ ແລະ ອີງໃສ່ສິດຜົນປະໂຫຍດທີ່ຖືກຕ້ອງຕາມກົດໝາຍ ແລະ ຄວາມມຸ່ງມາດປາດຖະໜາອັນຊອບທຳຂອງປະຊາຊົນ. ພ້ອມກັນນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ ທີ່ເປັນຕົວແທນຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ, ບັນດາຂະແໜງການທີ່ກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນ, ຈົ່ງໄດ້ສືບຕໍ່ໃຫ້ການສະໜັບສະໜູນ, ຊ່ວຍເຫຼືອ, ຕິດຕາມກວດກາ, ໃຫ້ຄຳຕຳໜິຕິຊົມ ແລະ ປະກອບຄຳຄິດຄຳເຫັນທີ່ສ້າງສັນໃຫ້ແກ່ລັດຖະບານຊຸດທີ 10 ໄດ້ປະຕິບັດໜ້າທີ່ ແລະ ພາລະກິດອັນໃຫຍ່ຫຼວງນີ້ໃຫ້ປະສົບຜົນສຳເລັດ ແລະ ມີປະສິດທິຜົນສູງຕາມພັກ, ລັດ ແລະ ປະຊາຊົນໄດ້ມອບໝາຍໃຫ້. ຂໍອວຍພອນໃຫ້ຄະນະປະທານ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ ເວລາຂອງລາຍການພິເສດຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃກ້ຈະໝົດເວລາລົງແລ້ວ. ບັນດາທ່ານສາມາດຕິດຕາມຮັບຊົມບັນຍາກາດຂອງກອງປະຊຸມໄດ້ອີກໃນພາກຂ່າວຂອງໂທລະພາບແຫ່ງຊາດ ແລະ ກໍສາມາດປະກອບຄຳຄິດຄຳເຫັນໃສ່ກັບກອງປະຊຸມໃນຄັ້ງນີ້ ໂດຍຜ່ານສາຍດ່ວນ 156 ໃນໂມງລັດຖະການ. ມາຮອດນີ້ ທີມງານລາຍການພິເສດໂທລະພາບແຫ່ງຊາດລາວຂໍລາໄປກ່ອນ. ສະບາຍດີ.